ບົດທີ 13 ຂ້ອຍຢາກກິນສາລາເປົາ. 第13课，我想吃包子。 课文一 ບົດຮຽນທີ 1 ບຸນມີກັບບົວແກ້ວລົມກັນໃນໂຮງຮຽນ. ບຸນມີ: 中午你去哪吃饭？ ຕອນທ່ຽງເຈົ້າໄປກິນເຂົ້າຢູ່ໃສ? ບົວແກ້ວ: 我去食堂吃饭，你呢？ ຂ້ອຍໄປກິນຢູ່ໂຮງອາຫານ ເຈົ້າເດ? ບຸນມີ: 我也去吧。 ຂ້ອຍກໍໄປຄືກັນ. ຕອນທ່ຽງ ບຸນມີກັບບົວແກ້ວລົມກັນໃນໂຮງອາຫານ. ບຸນມີ: 你吃馒头还是米饭？ ເຈົ້າກິນສາລາເປົາ ຫຼືວ່າເຂົ້າເຈົ້າ? 我想吃包子，你呢？ ຂ້ອຍຢາກກິນສາລາເປົາ ເຈົ້າເດ? ບຸນມີ: 我要一碗米饭和一个带肉的菜。 ຂ້ອຍເອົາເຂົ້າເຈົ້າຖ້ວຍໜຶ່ງ ແລະ ເອົາອາຫານທີ່ມີຊີ້ນ. ບົວແກ້ວ: 什么菜？ ອາຫານຫຍັງ? ບຸນມີ: 鱼香肉丝吧。 ເອົາອາຫານເສສວນ. ບົວແກ້ວ: 你喝点什么？ ເຈົ້າດື່ມຫຍັງໜ້ອຍໜຶ່ງບໍ່? ບຸນມີ: 我想喝鸡蛋汤。 ຂ້ອຍຢາກສົດ ຫຼືວ່າຢາກດື່ມແກງໄຂ່ໄກ່. ບົວແກ້ວ: 我喝咖啡。 ຂ້ອຍຊິດື່ມກາເຟ. ບຸນມີ: 师傅 ແມ່ຄົວ ຫຼືວ່າພໍ່ຄົວເນາະ. 我们要两个包子，一碗米饭，一个鱼香肉丝。 ພວກຂ້ອຍເອົາສາລາເປົາສອງກ້ອນ, ເອົາເຂົ້າເຈົ້າໜຶ່ງຖ້ວຍ ແລະ ເອົາຊຸດໜຶ່ງອາຫານເສສວນ. ບົວແກ້ວ: 汤呢？ ແກງເດ? ບຸນມີ: 汤在那边。 ແກງຢູ່ເບື້ອງນັ້ນ.